ທີເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2. ວັນທີ 17 ຕຸລາ 2025 ໄດ້ມີພິທີຕັດແຖບຟ້າເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2 ທີ່ບ້ານສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໃນພິທີມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານ ດອກເຕີ ນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ເຊີນ ທິງ ປະທານກຸ່ມບໍລິສັດລາວພັນທະມິດ ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດກອນລາວ, ມີຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ: ທຸກໆທ່ານ, ມື້ນີ້ວັນທີ 17 ຕຸລາ ປີ 2025 ແມ່ນມື້ປະຫວັດສາດທີ່ເຕັມໄປດ້ວຍຄວາມພາກພູມໃຈອີກໜຶ່ງມື້. ໃນນາມຂອງຄະນະອຳນວຍການຂອງລາວພັນທະມິດຟາມາ, ຕັ້ງແຕ່ເປັນຖານໃໝ່ໃນການຜະລິດຢາຂອງ ສປປ ລາວ, ແຕ່ເຮົາຍັງມຸ່ງຫວັງວ່າໂຮງງານແຫ່ງນີ້ຈະກາຍເປັນການສ້າງຄວາມໝັ້ນຄົງທາງດ້ານການຢາ ທີ່ຈະຊ່ວຍໃຫ້ຫຼຸດຜ່ອນການນຳເຂົ້າ ແລະ ຮັບປະກັນມີຢາປົວພະຍາດທີ່ໄດ້ຄຸນນະພາບເພື່ອປິ່ນປົວປະຊາຊົນລາວທຸກໆຄົນ. ເຮົາກໍຍັງຫວັງວ່າໂຮງງານແຫ່ງນີ້ຈະເປັນການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ, ເປັນສູນກາງໃນການຍົກລະດັບຄວາມຮູ້, ຄວາມສາມາດ ແລະ ຝີມືແຮງງານຂອງຊາວລາວ ໃຫ້ນຳໃຊ້ເຕັກໂນໂລຈີໃນການຜະລິດທີ່ທັນສະໄໝ. ໃນນາມຄະນະຜູ້ບໍລິຫານ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ Lao Alliance Pharmaceutical Group ສືບຕໍ່ລົງທຶນໃນການຄົ້ນຄວ້າ ແລະ ພັດທະນາ ເພື່ອນຳພາອຸດສາຫະກຳການຢາຂອງ ສປປ ລາວ ໃຫ້ກ້າວໄກຢ່າງຕໍ່ໜ້າຢ່າງບໍ່ຢຸດຢັ້ງ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊໃຫ້ພະນະທ່ານນາຍົກລັດຖະມົນຕີ ແລະ ບັນດາແຂກທີ່ມີກຽດທຸກໆທ່ານ ຈົ່ງປະສົບແຕ່ຄວາມສຸກ, ຄວາມຈະເລີນ ແລະ ມີສຸຂະພາບທີ່ແຂງແຮງ. ທ່ານຮອງລັດຖະມົນຕີກະຊວງສາທາລະນະສຸກ ໃຫ້ກຽດຂຶ້ນກ່າວຄຳສະຫຼຸບ ແລະ ມອບທິດຊີ້ນຳໃຫ້ພວກຂ້າພະເຈົ້າດ້ວຍ. ຂໍຂອບໃຈ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີ 2 ນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງສຳເລັດສົມບູນແລ້ວກໍຕາມ, ແຕ່ສິ່ງທ້າທາຍກໍແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ ເປັນຕົ້ນ ກົມອາຫານ ແລະ ຢາ ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານ ຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມ, ໂດຍສະເພາະກຸ່ມຢາໄວໂອ ຫຼື ວັກແຊງ ເພື່ອສະໜອງໃຫ້ແກ່ວຽກງານການສະກັດກັ້ນພະຍາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ.